ຄືວ່ານ້ອຍແທ້ ນານພັກເຈົ້ານະ. ນ້ອຍຄືໜ້າຕາເນາະ. ເອົາ ຕາແພງແທ້. ອ້າວ ໂອ້ຍ ໝາກເຂືອ ນີ້ໜູລູກເອີຍ. ອາຫານທຳມະຊາດ. ເອົານຳກັນເດີ. ນີ້ ໜໍ່ໄມ້ເນາະ ຍາມນີ້ກໍຍັງມີໜໍ່ໄມ້. ອ້າວ ທັກທາຍສະບາຍດີທຸກຄົນເດີ ສະບາຍດີເດີ. ໃນຄລິບນີ້ຜົມຈະພາຄອບຄົວເມືອຢາມເນາະ ເມືອຢາມບ້ານວ່າຊັ້ນຊະ. ຜົມຈະພາລູກພາເມຍເມືອຢູ່ພາກເໜືອ ມາຢາມເຂດພາກເໜືອທຸກຄົນເອີຍ. ສ່ວນຫຼາຍເຮົາກໍຊິເຫັນຄລິບທາງພາກໃຕ້ແມ່ນແຕ່ວ່າເນາະ ແຕ່ວ່າຕອນນີ້ຜົມຢູ່ທີ່ບ້ານເມຍເດີ. ເມຍຜົມເປັນຄົນໄທເໜືອ ແລ້ວກໍເປັນຊົນເຜົ່າກະມຸນະ ຜົມຊົນເຜົ່າກະໂດ ແຕ່ວ່າເມຍເປັນຊົນເຜົ່າກະມຸ. ອັນນີ້ພູຜາປ່າໄມ້ ຄືຢູ່ບ້ານເມຍເອງທຸກຄົນນະ. ດຽວຊິພາທຸກຄົນມາເລາະເບິ່ງວິຖີຊີວິດຄອບຄົວຂອງບ່າວຄົມຊົນເຜົ່າກະໂດນະ. ສຸດຍອດທຸກຄົນເອີຍ ພາທຸກຄົນຮັບຊົມບັນຍາກາດອ້ອມຮອບນີ້ກ່ອນ ບັດແລ້ວເຮົາກໍຊິເບິ່ງວິຖີຊີວິດຂອງຄອບຄົວຄົມຊົນເຜົ່າກະໂດເນາະ. ແຕ່ກີ້ກໍພາລູກພາເມຍຢູ່ບ້ານ ແຕ່ຄົມກໍບໍ່ເຄີຍເປີດເຜີຍ ບໍ່ເຄີຍພາລູກເມຍສູ່ກ້ອງປານໃດເນາະ. ບໍ່ເຫັນເລີຍເນາະ ທຸກຄົນຊິບໍ່ເຫັນວ່າໜ້າຕາລູກເມຍເປັນຈັ່ງໃດ ແລະ ຄົມມີລູກຈັກຄົນ ຄົມກໍບໍ່ເຄີຍບອກໃຫ້ທຸກຄົນ. ຄືຄົມມີລູກຊາຍຄົນດຽວເນາະ ຈະເປັນຄົນຫຼໍ່ໆ ຫຼໍ່ກວ່າຄົມອີກວ່າຊັ້ນ. ເອົ້າ ອັນນີ້ຄືບັນຍາກາດໃນໝູ່ບ້ານເມຍ ເປັນຊົນເຜົ່າກະມຸ. ບັນຍາກາດນີ້ສຸດຍອດ ຢາກຊ່ວຍໜ້ອຍໜຶ່ງທຸກຄົນເອີຍ. ຖ້າວ່າຍາມຕອນເຊົ້າໆນີ້ ເຮົາຊິເຫັນນ້ຳໝອກເຕັມເລີຍ ອັນນີ້ທຸກຄົນເອີຍ ເຕັມເລີຍເນາະ. ພູໂຕນີ້ ແລ້ວກະໂຕນີ້ເຕັມ ມີແຕ່ນ້ຳໝອກເບິດລົງມາ. ເອົ້າ ເພື່ອບໍ່ເສຍເວລາ ເຮົາກໍຊິພາລູກເມຍເຮັດສວນຜັກສວນຫຍ້າຄືເກົ່ານະ ຕາມອາຊີບຂອງຄົມຊົນເຜົ່າກະໂດ. ແຕ່ວ່າໂຕນີ້ສວນຜັກຂອງຜູ້ອື່ນເນາະ ເຮົາຫາກະເລີ່ມໃໝ່ໆ ຫາກະເຮັດໃໝ່ ຫາກະມາ ທຸກຄົນເອີຍ ວ່າຈັ່ງຊັ້ນຊະ ຫາກະມາບ້ານເມຍເນາະ. ໂຕນີ້ຄືເຮືອນພໍ່ເຖົ້າ ຫຼືວ່າເຮືອນເມຍເນາະ. ນີ້ລູກຊາຍຄົມຊົນເຜົ່າກະໂດ. ຈະເອ ສະບາຍດີ FC ລູກ ສະບາຍດີ. ເຮັດແນວໃດ? ເຮັດແນວໃດ? ມືເຮັດແນວໃດ? ສະບາຍດີ. ໂອ້ ສະບາຍດີ FC ວ່າ. ໂອ້ຍ ໃຫ້ໂຊກດີມີແຮງເດີວ່າ. ໂອ້ຍ ໃຫ້ທຸກຄົນລ່ຳລວຍເດີວ່າ. ໂອ້ ຊື່ຫຍັງ? ເຈົ້າຊື່ຫຍັງລູກ? ເຈົ້າຊື່ຫຍັງ? ຊື່ໂດວ່າເນາະ. ໂອ້ ນີ້ລູກຊາຍເນາະ ລູກຊາຍຄົມຊົນເຜົ່າກະໂດ. ນີ້ ແລະ ອັນນີ້ຊື່ໂດຣາ ຫຼືວ່າໂດລາ ບາງຄົນກໍຊິຮ້ອງໂດລາກັນລະກັນ ແຕ່ວ່າຊື່ແທ້ຊື່ໂດຣາເນາະ ເນາະ. ເອົາ ໂອ້ ສຸດຍອດເນາະ ຫຼໍ່ເນາະ ຫຼໍ່ເນາະຫຼານເນາະ. ເບິ່ງອີ່ຫຍັງນີ້? ໂອ້ຍ ເບິ່ງກາຕູນເນາະ. ມີສັນຍານບໍ່ລູກ? ມີ ມີບໍ່? ມີ. ຮະ? ມີບໍ່? ມີ. ມີ. ໂອ້ ອັບຄລິບໄດ້ບໍ່? ໂອ້ ເພິ່ນກຳລັງອັບຄລິບເນາະ. ເຈົ້າອັບຄລິບບໍ່ລູກ? ນີ້ ເຈົ້າບໍ່ຊ່ວຍແມ່ເຮັດບໍ່ນີ້? ນີ້ແມ່ເຮັດສວນຢູ່ນີ້. ເອົ້າ ຕອນທ່ຽງໆນີ້ເຮົາໄດ້ອີ່ຫຍັງຂອງກິນກໍຍັງບໍ່ຮູ້ທຸກຄົນເອີຍ. ຕອນນີ້ພໍ່ເຖົ້າຂອງຄົມຊົນເຜົ່າກະໂດ ລາວໄປຢາມກັບດັກໜູເນາະ. ນີ້ບ່ອນຢູ່ຄົວກິນ ບ່ອນນອນ ບ່ອນໃນຊຸມເຮົາ ປະມານນີ້ເດີທຸກຄົນເດີ. ອັນນີ້ຄືບ່ອນນອນ ເຮົານອນຢູ່ນີ້ ເຮົາໃຊ້ຊີວິດຢູ່ນີ້. ແລ້ວກະເຂດນີ້ເປັນບ່ອນພໍ່ເຖົ້າໃຊ້ເນາະ. ພໍ່ເຖົ້ານອນຢູ່ນີ້ ແຕ່ຄົມນອນຢູ່ນີ້ນະ. ນີ້ ຈັກໜ້ອຍພໍ່ເຖົ້າເພິ່ນກຳລັງໄປຢາມກັບດັກໜູ ບາງທີເຮົາໄດ້ອາຫານແຊບໆ ທຸກຄົນເອີຍ. ເອົາ ເຮົາຊິພາທຸກຄົນມາເບິ່ງສວນເຮົາຢູ່ ແລ້ວກໍໂຕນີ້ຄືເຮືອນລຸງເພິ່ນເນາະ. ອ້າຍຂອງເມຍນະ. ນີ້ ລຸງເພິ່ນໄປເມືອງແລ້ວ. ມານີ້ລູກ ຫຼືວ່າຈະຢູ່ຫັ້ນບໍ່? ຢູ່ຫັ້ນເດີ. ນີ້ເມຍຄົມຊົນເຜົ່າກະໂດ ເປັນຊົນເຜົ່າກະມຸ ບໍ່ເຄີຍເປີດເຜີຍທີ່ໃນໃຫ້ທຸກຄົນໄດ້ຮັບຊົມ. ອາດຈະເຮັດສອງນານບໍ່ລະ? ຍາວໂພດ. ເຮັດຫຍັງອັນນີ້? ສວນຜັກຫັ້ນແຫຼະ. ເຮັດສວນຜັກ. ທັກທາຍ FC ອ້າຍກ່ອນຕິ. ເອົາ ສະບາຍດີແມ່. ສະບາຍດີ FC. ສະບາຍດີ FC. ຊົນເຜົ່າຫຍັງເຈົ້າ? ຊົນເຜົ່າກະມຸ. ນີ້ ເຮັດສວນຜັກນີ້ເອີ້ນແນວໃດ ຊົນເຜົ່າກຶມມຸ? ກໍສວນຜັກ. ເຮັດສວນຜັກຄືກັນ. ໂອ້ ເຈົ້ານາຍ FC ວ່າເມຍຄົມເຜົ່າກະໂດຂີ້ຄຸຍໄດ໋ນີ້. ເອົານະທຸກຄົນນະ ອັນນີ້ເຮົາກຳລັງເລີ່ມຕົ້ນໃໝ່ໆເນາະ ຄືສວນຜັກ ພາຄອບຄົວ ພາລູກພາເມຍ ເມືອຢ້ຽມເມືອຢາມເນາະ ຢູ່ເຂດພາກເໜືອໃດ໋ ຫຼວງພະບາງ ເຂດພາກເໜືອຂອງ ສປປ ລາວ. ເອົາ ເຮົາກໍຊິເລີ່ມຜັກຂຸດນານໜ້ອຍເນາະ ຊິພາວິຖີຊີວິດຄອບຄົວເຮົາ ນີ້ກຳລັງທຳນານຜັກນີ້ ເບິ່ງໜ້າຕານີ້ ເອະ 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 ນີ້ ອ້າວ ມາ ພໍ່ຊິເຮັດໃຫ້ນີ້ ເບິ່ງ ເອົານະທຸກຄົນ ຕອນນີ້ເຮົາກຳລັງໃຫ້ຕາກ້ອງເພິ່ນຈັບກ້ອງ ແລະກໍຄືເມຍຂອງຄົມເອງ ພາລູກພາເມຍມາເຮັດສວນ ວິຖີຊີວິດຊາວບ້ານ. ເຮົາກັບມາແຕ່ແຂວງເຊກອງໄດ໋ທຸກຄົນໄດ໋ ກັບມາແຕ່ເມືອງກະລຶມພຸ້ນ ພາກໃຕ້. ອັນນີ້ຫຼວງພະບາງ ແຕ່ຫຼວງພະບາງນີ້ຖ້າຊິໄປເຊກອງ ສາລະວັນພຸ້ນ ໂອ້ຍ ໃຊ້ຫຼາຍຫຼັກໄດ໋ ເປັນເລີຍ 100 400 ບໍ 300 ເທົ່າໃດເຮົາກໍບໍ່ຮູ້ເນາະ. ສ່ວນຫຼາຍເຮົາກໍຊິໄປທາງເຄື່ອງບິນເນາະ ຫຼືວ່າລົດໄຟ. ເອົາ ບາດນີ້ຮອດ 12 ໂມງແລ້ວທຸກຄົນ ເດເຮົາຊິກຽມແຕ່ງຜ້າເຂົ້າຜ້ານ້ຳ ຫຼືເຮັດອາຫານການກິນ. ໂອ້ຍ ນີ້ໄກ່ກຳລັງມາ. ເບິ່ງອັບເດດອັນສວນຜັກເຮົາກ່ອນ. ນີ້ ພໍດີຕອນຂຸດເນາະ ເຫັນໜ້ອຍດຽວ. ນີ້ກຳລັງຫວ່ານຢູ່ ຄົນງາມກຳລັງຫວ່ານຢູ່. ຜັກອີ່ຫຍັງລະໂຕນີ້? ຜັກຫອມ. ຜັກຫອມ ຫອມປອມ ບໍ່ແມ່ນຫອມເຈົ້າຫວາ? ນີ້ ເອົາ ເອົາ ເນາະ ອັນນີ້ຄືຫອມປອມ. ໂອເຄເລີຍ. ເຂົາຈະເອີ້ນຜັກຫອມນັ້ນລະ ເຂົາເອີ້ນຫອມປອມ ມັນເປັນຫອມແປ້ງ. ພໍດີໄດ້ສອງໜ່ານະທຸກຄົນ. ແຕ່ຕົວລຸ່ມນີ້ລາປູກອີ່ຫຍັງແຫຼະ? ປູກກະທຽມ. ກະທຽມ. ຕົວນີ້ວ່າຜັກຊີ? ມັນຜັກຊີ ມັນກະທຽມ. ອໍ ຂັ້ນໄວ້ ບໍ່ຂັ້ນກໍໄດ້. ເພິ່ນຂັ້ນໄວ້. ໂອ້ ອັນນີ້ກະທຽມເດີທຸກຄົນເດີ ກຳລັງອອກແລ້ວນີ້ ນີ້. ນີ້ ນີ້ແຫຼະ ພາຄອບຄົວ ພາລູກພາເມຍມາໃຊ້ຊີວິດແບບພໍພຽງທຸກຄົນເອີຍນະ. ບໍ່ຕ້ອງຫາຊື້ຫາເສຍເງິນຢູ່ຕະຫຼອກຕະຫຼາດນະ. ຖ້າໃຫ້ມັນໃຫຍ່ກ່ອນ ອົດລໍກ່ອນ. ນີ້ເນາະ ຕອນເຊົ້າເຮົາເຮັດຢູ່ນີ້ ບັນຍາກາດນີ້ ນີ້ແຫຼະ ມັນໄດ້ຟີລທຸກຄົນເອີຍເນາະ. ໂອ້ໂຫຍ ນີ້ ຈະບໍ່ນອນບໍ່ລູກ? ຮະ? ບໍ່ໄດ້ນອນບໍ່? ໂອ້ ພໍ່ເຖົ້າໄດ້ໜູຢູ່ບໍ່? ພໍ່ເຖົ້າໄດ້ຢູ່ບໍ່ໜູ? ຢູ່ໃສລະໜູພໍ່ເຖົ້າ? ຢູ່ໃສເກາະ? ໂອ້ ເພິ່ນຫ້ອຍປະຢູ່ນີ້ຫວາ? ໂອ້ ອັນນີ້ຊີ້ນແຫ້ງ ອັນນີ້ຊີ້ນ ມັນມີໂຕຊີ້ນງົວ ຊີ້ນອີ່ຫຍັງຕ່າງໆ ພໍ່ເຖົ້າປະຢູ່ນີ້ລູກ. ແຕ່ວ່າໜູ ພໍ່ພະຍາຍາມເມື່ອກີ້ບໍ່ໄດ້ບໍ່? ເພິ່ນບໍ່ໄດ້ບໍ່? ແຕະ ມັນນີ້ຢ້ານແຫຼະ. ອ້າວ ອາຍກ້ອງແຫຼະ ມານ້ອຍໆນີ້ ວ່າເຮົາໄດ້ໜໍ່ຢູ່ ບໍ່ແມ່ນເຮົາໄດ້ເດີ ພໍ່ເຖົ້າເພິ່ນໄດ້ ນີ້. ເພິ່ນໄດ້ໜໍ່ໃໝ່ນີ້ກັບເຫັດ. ໂອ້ຍ ໝົດເທົ່ານີ້ແລ້ວ ຄວາມສຸກເຮົາລູກເອີຍ. ນີ້ ອັນນີ້ຄືເຫັດຫູໜູ ແລ້ວກໍຊິມີໜໍ່ໄມ້. ໂຕກິນໜໍ່ໄມ້ບໍ່ລະ? ກິນບໍ່? ກິນ. ກິນໜໍ່ໄມ້? ໜໍ່ໄມ້. ໂດຍ ໂດຍ ໂດຍ. ອ້າວ ພໍ່ເຖົ້າບໍ່ໄດ້ໜູເນາະ. ເອີ ເພິ່ນເອົາໄວ້ຢູ່ໃນບໍ່? ຢູ່ໃນ ອັນນີ້ເປັນຜັກ ອັນນີ້ເຂົາເອີ້ນ ເອີ ຢູ່ໃນ ເຮົາຕຳໃສ່ແຈ່ວແຊບ. ໂອ້ ຫອມເວີຍ ຫອມ ໃຜຊິບໍ່ເຊື່ອ ຫອມ. ຕຳໃສ່ໝາກເຜັດດິບ ແຕ່ວ່າຕຳໃສ່ໝາກແຕງແຊບ. ຄົນງາມ. ເອົາ ເຈົ້າເຮັດກິນແລ້ວມື້ນີ້. ຊິແກງໜໍ່ໄມ້. ເອີ ໃສ່ຜັກອັນນີ້ແຊບເລີຍເດ້. ບໍ່ ຜັກໂຕນີ້ໃສ່ບໍ່ໄດ້. ບໍ່? ອັນນີ້ສະເພາະແຈ່ວ. ເອີ ເອົາ ແລ້ວແຕ່ ແລ້ວແຕ່. ອັນນີ້ຈະເປັນ ເອົາກະດົງລູກ ນີ້ໆໆ ກະດົງ ເອົາກະດົງນີ້ລະ. ໂອ້ ອໍ ໂຕ ເອົາ ດູ ຢາກກິນເດ້. ອີຫຍັງອັນນີ້ ໝາກຫຸ່ງ? ໂອ້ຍ ໝາກຫຸ່ງລູກ. ຢາກກິນເດ້. ຢາກກິນເດ້ເພິ່ນວ່າ. ອ້າວ ໂອ້ຍ ໝາກເຂືອ ນີ້ໜູລູກເອີຍ. ອໍ ໄດ້ໂຕໜູ ນີ້ໆໆ ໂຕໃຫຍ່ ແຕ່ເຮົາກິນຜັກນີ້ເນາະ. ກິນຜັກຫຼືກິນໜູ? ກິນຜັກ. ກິນຜັກເນາະ ແຊບເນາະ. ເອີ ເຮົາໄປລ້າງຜັກກ່ອນ ໄປ ໄປບໍ່? ຮະ? ເຈົ້າຢູ່ນີ້ ໂອ້ຍ ບໍ່ຟ້າວຈົກເດີ ອັນໝາກຫຸ່ງນີ້ໃຫ້ປ້າໆມາລ້າງກ່ອນ. ຜູ້ນ້ອຍໆເພິ່ນກິນແລ້ວ. ລ້າງໃຫ້ລາວຕົວນີ້ກ່ອນກໍໄດ້ ໝາກຫຸ່ງ. ໂອ້ຍ ເຮົາກິນຜັກມື້ນີ້ແຊບນີ້. ເອົາ ແຕ່ງຜັກເຂົ້າຜັກນ້ຳເດີທຸກຄົນເດີ. ນ້ຳທີ່ເຮົາໃຊ້ຢູ່ບ້ານເຮົາກໍປະມານນີ້ໄດ໋. ຖ້າແມ່ກ່ອນ ແມ່ເອົາເກີບພຸ້ນນຳຫຼັງເດີ. ເບິ່ງກ້ອງຢູ່ລູກ. ເອີຍ ຕາແພງແທ້. ຊື່ຫຍັງເຈົ້າລູກ? ຊື່ໄອໂດຫວາ? ຊື່ໄອໂດ. ໂອ້ ໄອໂດລາ. ນີ້ ເອົາເກີບໃຫ້ແດ່. ອ້າວ ແມ່ບໍ່ໄດ້ເອົາເກີບໂດ. ນີ້ ເຈົ້າຖ້ານີ້ ແມ່ໄປເອົາເກີບປ້າໆຊິລ້າງນີ້ເນາະ ເດີ. ໂອ້ໂຫ ສຸດຍອດເນາະ. ກະເອົາໝໍ້ກ່ອນ. ບໍ່ຟ້າວຍ່າງລູກ ຖ້າເກີບນຳແມ່ກ່ອນແດ່. ເສຍດາຍຢູ່ພາກເໜືອນີ້ເພິ່ນບໍ່ມີໃບຢານາງ ຖ້າມີຢານາງຄືໂອເຄເລີຍເດ້. ອ້າວ ໂອ້ ແຊບບໍ່ລູກ? ໂອ້ ເຮັດແນວໃດແຊບນະ? ຫື? ອຸ້ຍ ຍົກໂປ້ເລີຍ. ປາໂທ້ ກົດໄລເລີຍເພິ່ນວ່າ. ເອົາ ຊິລ້າງໜໍ່ກ່ອນເດີທຸກຄົນເດີ ເພື່ອບໍ່ເສຍເວລາເຮົານະ. ຮະ? ຕົກຢູ່ໃສ? ບໍ່ຕົກ ເຈົ້າຢູ່ຫັ້ນແຫຼະ. ຮະ? ກິນໝາກເຕີມອະ? ໂອ້ ເອົາບໍ່ຜ່ານ. ຢູ່ໃສ? ປ້າຍັງບໍ່ເຫັນຢູ່ປ່າ. ບໍ່ມີດອກ. ເມືອໃຫ້ກິນກ່ອນ. ອຶບ ພຸ້ນ ແມ່ຊິເມືອຮອດເຮືອນແລ້ວ. ອັນນີ້ເຮືອນເຂົາເຈົ້າຢູ່ ອັນນີ້ຄືບ້ານຮ້າງ ບ້ານຮ້າງຂອງຊົນເຜົ່າ. ຕົວແມວ. ມີແມວບໍ່ຢູ່ນີ້ຫວາ? ເຫັນແມວ. ລູກເຫັນແມວຫວາ? ບ້ານຮ້າງຊົນເຜົ່າກຶມມຸ. ຍ່າງໄປເຮົາ. ໂອ້ ເກີບເຈົ້າຊິຕົກເລີຍນີ້. ອຸ້ຍ ໂອ້ ໄປຍ່າງເອົາ ຍ່າງນະລູກ. ເອີ ຄ່ອຍຍ່າງເດີ. ຍ່າງເມືອເຮືອນເຮົາພຸ້ນ. ເຮືອນເຮົາ. ໄປ ໄປ ຮະ? ເອົາເກີບຂຶ້ນເລີຍ ຢ້ຽມ ອຸ້ຍ ອ້າວ ຮະ? ໄປ ນີ້ເປັນທີ່ຮຽບຮ້ອຍແລ້ວ ເກືອແປ້ງນົວ ໝາກພິກຫຍັງລົງແລ້ວ ເພາະວ່າເຮົາມາບໍ່ທັນ ເຮົາກັບເຈົ້ານີ້ກັບນຳຫຼັງ ໄປຊິຈັບອີ່ຫຍັງກອງ ເຮີ້ຍ ເອົ້າ ບໍ່ ເບິ່ງ ໄປຈັບ ແປ້ງນົວ ແມ່ໃສ່ແປ້ງນົວກ່ອນ ນີ້ ປ່ຽນເສື້ອບໍ່? ປ່ຽນເສື້ອບໍ່? ໂອ້ ຍັງບໍ່ທັນໄດ້ປຽກເສື້ອເຈົ້າ ຈັກໜ້ອຍຈຶ່ງປ່ຽນ ເພາະວ່າເດັກນ້ອຍກິນໝາກຫຸ່ງມື້ກີ້ ເພິ່ນວ່າເສື້ອເພິ່ນປຽກເບິດແລ້ວ ຈັກໜ້ອຍຈຶ່ງປ່ຽນ ຈັກໜ້ອຍ ຈັກໜ້ອຍ. ເບິ່ງໃຫ້ສາຍຕາເດີ ມາຊິ ແມ່ເພິ່ນຕຳໝາກເຜັດກ່ອນລູກ ຈັກໜ້ອຍກ່ອນ ຈັກໜ້ອຍກ່ອນ ແມ່ເພິ່ນກຳລັງຕຳ. ຮະ ຢາກກິນໝາກອີກບໍ່? ໂອ້ ເດັກນີ້ ຈົນຊິເບິດເລີຍໜ່ວຍນີ້ ດຽວ ເພາະວ່າເດັກເຂົາເຈົ້າມັກກິນອັນນະ ໝາກ ອາຫານທຳມະຊາດ. ກິນສີມື ນີ້ຄົນງາມເຮັດກິນ. ເອົາ ຈັ່ງໃດຄົນຊິວ່າ ໂອ້ ຄົມໃຫ້ແຕ່ເມຍເຮັດເນາະ ບໍ່ເຮັດ. ເອົາ ມື້ນີ້ເມຍເພິ່ນວ່າຊິໂຊສີມືເນາະ. ເອົາ ເພິ່ນຈະໃສ່ອີ່ຕູ່ກ່ອນ ໃສ່ອີ່ຕູ່ລົງໄປເດ້. ໄປໆ ເອົາ ບໍ່ນ້ອຍໆນີ້ເຮັດຫຍັງນີ້ ທາງນີ້ ເຮັດຫຍັງເຈົ້າລູກ? ເບິ່ງອີ່ຫຍັງ? ເອີຍ ເບິ່ງກາຕູນນີ້ ແຕະນີ້ ນອນແລ້ວມື້ນີ້ ຫິວເຂົ້າແລ້ວ. ຫິວເຂົ້າແລ້ວບໍ່ລູກ? ຍັງ. ກຽມກິນເຂົ້າແລ້ວເດ້ນີ້ນະ ທຸກຄົນເອີຍ ມາເດີ. ອັນນີ້ອາຫານລູກ ອັນນີ້ອາຫານລູກເຮົາກະຊິມີ ໂຕໜູເດ້ ເນື້ອໜູ ບໍ່ແມ່ນຂະໜົມ ເຂົ້າ ນົມບໍ່? ລູກ ກິນເຂົ້າ ກິນເຂົ້າກ່ອນ ກິນເຂົ້າບໍ່ມາ? ເອົາ ທຸກຄົນ ເອົາ ມາ ເຮົາຊິກິນເຂົ້ານຳກັນກ່ອນເດີນະ. ມາເດີທຸກຄົນ ກິນເຂົ້ານຳຄອບຄົວເຮົານະ. ກິນບໍ່ເຂົ້າ? ກິນຫຼືບໍ່ກິນເຂົ້າ? ນີ້ໂຕໜູ ເພິ່ນກິນໝາກຫຸ່ງແລ້ວລະອີ່ມ ຄືເພື່ອເປລຄຸມະ. ເອົາເດີ ອີ່ມແລ້ວ ຕົວເອງກິນໄດ້ ມັນກະອີ່ມ. ສຸດຍອດ ນີ້ ແຊບຫຼາຍທຸກຄົນ. ມາເດີທຸກຄົນເດີ ກິນເຂົ້ານຳກັນເດີ. ນີ້ ໜໍ່ໄມ້ເນາະ ຍາມນີ້ກະຍັງມີໜໍ່ໄມ້. ເອົາ. ຫຼັງຈາກເຮົາກິນເຂົ້າກິນນ້ຳເປັນທີ່ລຽບຮ້ອຍ ບາດນີ້ ນີ້ຄົນງາມວ່າຕ້ອງຫົດກ່ອນ ມັນຈຶ່ງເປັນ. ເອົາ ເພິ່ນວ່າຊິຫົດ ເອົາ ຫົດ ຫົດ ຫົດ. ຈັ່ງໃດລູກນະ? ຢູ່ໃສຜັກເຈົ້າປູກ? ເຈົ້າປູກຢູ່ໃສຜັກເຈົ້າລູກ? ໂຕໃດເຈົ້າປູກ? ໂຕນີ້ບໍ່? ໂຕນີ້ບໍ່ຂອງເຈົ້າປູກນະ? ແມ່ນບໍ່? ໂອ້ຍ ນີ້ ຄືວ່ານ້ອຍແທ້ ນານຜັກເຈົ້ານະ. ນ້ອຍຄືໜ້າຕາເນາະ. ເອົາ ຕາແພງແທ້. ນີ້ ເຈົ້າຢູ່ນີ້ເດີ ມາໄປເອົານ້ຳເນາະ. ໂອ້ ຊິໄປຕັກນ້ຳນຳມາມ່າບໍ່? ອໍ ເອົາ ເອົາ ເອົາ. ພໍດີພໍ່ເຖົ້າເພິ່ນສ້ອມແຊມຫັ້ນນະ ບ່ອນໃດທີ່ໄກ່ເຂົ້າໄດ້ແລ້ວເພິ່ນຊິອັດເບິດນີ້. ນີ້ທຸກຄົນເອີຍ ລໍອີກຈັກປະມານອາທິດໜຶ່ງ ຫຼື 2 ອາທິດກໍໜ້າຈະເຫັນຜົນ. ຄວາມໝາຍກໍຄືເຫັນຜົນໄດ້ກິນແຫຼະ. ມາ ປະມານ 2 ອາທິດ. ໂອ້ຍ ພູຜາປ່າໄມ້ສວຍງາມ ສວຍງາມ. ນີ້ ນີ້ຄືບ້ານເຮົາ ຄືເວົ້າຫັ້ນແຫຼະທຸກຄົນເອີຍ ຄືບ້ານເຮືອນເຮົານະ. ໂຕນີ້ຂອງລຸງເພິ່ນ ຈັກໜ້ອຍເພິ່ນມາ ເພິ່ນໄປໄຮ່ໄປສວນຕອນນີ້. ເປັນຈັ່ງໃດລູກ? ນີ້ເພິ່ນໄປຕັກນ້ຳຊິຫົດຜັກ. ແທ້ຈິງກະບໍ່ຫົດກະບໍ່ເປັນຫຍັງທຸກຄົນ ເນື່ອງຈາກວ່າອາກາດເຢັນນະ ເຢັນກວ່າພາກໃຕ້. ນີ້ອາກາດເຢັນມາກທຸກຄົນ. ນີ້ປະມານນີ້ໄດ໋. ເອົາ ທຸກຄົນເອົາ ສຳລັບຄລິບນີ້ກໍສິ້ນສຸດພຽງເທົ່ານີ້ ວິຖີຊີວິດຄອບຄົວເນາະ. ຕອນເຊົ້າເຮົາກໍພາກັນຂຸດນານຜັກເນາະ ແລະ ພໍດີພໍ່ເຖົ້າເພິ່ນໄປຢາມກັບດັກໜູ ກໍໄດ້ໜູສອງສາມໂຕ ແລ້ວກໍພ້ອມດ້ວຍໜໍ່ໄມ້ ພ້ອມດ້ວຍເຫັດຫູໜູເພິ່ນມາແຕ່ພຸ້ນນະ. ກໍປະມານນີ້ແຫຼະ ເຮົາກໍປູກຜັກເປັນທີ່ລຽບຮ້ອຍແລ້ວ ແລ້ວກໍເມຍເພິ່ນກໍວ່າຊິຫົດໃຫ້ມັນງາມແດ່ເນາະ. ເອົາ ຕາມໃຈເຂົາຊະ. ກໍຂໍຂອບອົກຂອບໃຈທຸກຄົນທີ່ໄດ້ເຂົ້າມາຮັບຊົມວິຖີຊີວິດຄອບຄົວຂອງຊົນເຜົ່າກະໂດຍ. ຖ້າຫາກມັກຄລິບນີ້ ຢ່າລືມກົດໄລ້ ກົດແຊ ກົດຕິດຕາມ. ສຳຄັນກໍຄືກົດຕິດຕາມຊ່ອງ ແລະ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດຄລິບໃໝ່ໆເນາະ. ຕ້ອງຂໍຂອບອົກຂອບໃຈສຳລັບເພື່ອນຄົນເກົ່າຄົນໃໝ່ທີ່ມາໃຫ້ກຳລັງໃຈບ່າວຄົມມາໂດຍຕະຫຼອດນະ. ເອົາ ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍເດີທຸກຄົນເດີ ເງິນທອງເດີ. ອ້າວ ພົບຄລິບ EP ຕໍ່ໄປເຮົາ.